ຊິມາແກ້ເລກ ຫຼື ວິທີແກ້ ຫຼືວ່າວິທີຖອນຫັກຂອງສົມຜົນຄັ້ງສອງ ຫຼືວ່າຂອງການຖອນຫັກຄັ້ງສອງ ທີ່ມີຈຳນວນສູນ ເຮົາຈະແກ້ແນວໃດ? ເບິ່ງໄປນຳເລີຍ ເຮົາຈະແກ້ຕໍ່ໄປໃຫ້ເບິ່ງວ່າມັນຈະແກ້ແນວໃດ. ບາງບ່ອນຜິດພາດໄປກໍຂໍໂທດເດ້ ຖ້າວ່າຮູ້ບ່ອນໃດຜິດແລ້ວຂໍຄອມເມັນມາ ຊິປ່ຽນໃຫ້.